ມາເດີ ມາເດີ ເບິດທຸກຄົນ ສະບາຍດີເດີ ເບິດທຸກຄົນ ເບິດປະເທດ ມາຊ່ອງບ່າວຟອກອີກແລ້ວ ມາກິນນຳກັນ ຈຸ່ມກະດູກຂ້າງ ຊີ້ນໝູ ພີ່ນ້ອງ ບ່າວຟອກແລ່ ບ່າວຟອກສັບເປັນຕອນນ້ອຍໆ ສອງ ຍັງມີກະດູກນຳນະພີ່ນ້ອງ ໂຊ ບ່າວຟອກກັນນະ ມາກິນເດີພີ່ນ້ອງ. ມາກິນແຊບໆນຳກັນ ມາກິນມ່ວນນຳກັນ ມານະ ແກ້ຄາວນຳກັນເດີພີ່ນ້ອງ. ບ່າວຟອກກໍຂໍໂທດເດີ ຜູ້ໃດບໍ່ແກ້ຄາວອີ່ຫຍັງເດີພີ່ນ້ອງເອີຍ. ເອົານີ້. Put that back in the freezer or just set it over here. ມາແຊບນຳກັນພີ່ນ້ອງ ໃຫ້ມັນຟົດຢູ່ຫັ້ນໜ້ອຍໜຶ່ງ ໃຫ້ຜັກໃຫ້ມັນສຸກຫັ້ນນະ ເຫັນບໍ່ ກະດູກສັບນ້ອຍໆນະພີ່ນ້ອງ ເຫັນບໍ່ ບ່າວຟອກສັບນ້ອຍນະ ເຫັນບໍ່. ຖ້າບາດດຽວເດີ ບ່າວຟອກມາທາງນີ້ໜ້ອຍໜຶ່ງພີ່ນ້ອງ. ດຽວບ່າວຟອກຊິປິ່ນ ສ່ຳນັ້ນແຫຼະພີ່ນ້ອງເອີຍ. ບ່າວຟອກກໍຂໍໂທດເດີວ່າບ່າວຟອກລຸກຫຼາຍ ວ່ານະ ບໍ່ມີໃຜນະຈັບກ້ອງໃຫ້. ມັນລະວັງເດີ ອັນນີ້ມັນຮ້ອນເດ້ພີ່ນ້ອງ ລວກປາກເດ້ອັນນີ້ນະ. ເຫັນບໍ່ ຕອນຊີ້ນນະ ຕອນອັນນະ ໝູນະ ພີ່ນ້ອງເອີຍ. ນີ້ ເຫັນບໍ່ ຜັກກໍໃກ້ຊິສຸກນີ້ແຫຼະ. ບາງເທື່ອຄົນກໍບໍ່ກິນອັນນະ ຜັກສຸກ ບ່າວຟອກກິນນຳເຂົ້າ ຈິບເຂົ້າຢູ່ນີ້ ສົດນ້ຳນຳ ເຫັນບໍ່? ເຮັດເຂົ້າແບບນີ້ນະພີ່ນ້ອງ. Come on, my people, come and enjoy beef, I mean, pork rib hot pot. Oh my God. Oh my God, my people. Oh, now we're gonna cut this down. Since it's been hot, we're gonna cut it down and get the vegetables and the noodles. ຕັກອອກມາພີ້ແຫຼະພີ່ນ້ອງ ໃຫ້ມັນເຢັນໜ້ອຍໜຶ່ງ ວ່າດຽວນີ້ມັນຍັງຮ້ອນ ກິນລວກປາກໂລດພີ່ນ້ອງ. ຕອນ ຕອນເກົ່າຕອນມາ. ຊີ້ນໝູນີ້ມັນກໍບໍ່ອັນນ່າ ໂດນດອກພີ່ນ້ອງ ມັນສຸກແລ້ວນະ. ເຫັນບໍ່? ເສຍດາຍເດ້ ເສຍດາຍເດ້ ບໍ່ມີນະ ແຈ່ວຂອງເອື້ອຍແອພີ່ນ້ອງ ແຈ່ວອັນນ່າ ເຊີຢາກິນະ ຂອງເອື້ອຍແອ ປາຕິໂຕ ລາວເຮັດບັກແຊບໆ ໃສ່ຈຸ່ມແບບນີ້ນະ ພີ່ນ້ອງເອີຍ. ໂອ້ The vegetables are perfectly done, my guys. The ແຈ່ວ you can see this ແຈ່ວ ບ່າວຟອກເຮັດແຈ່ວໃສ່ນ້ຳມັນພີ່ນ້ອງ ນ້ຳປາ ນ້ຳຊີອິ້ວ ອີ່ຫຍັງໃສ່ເບິດ. ເຮັດໃຫ້ມັນເປັນແຈ່ວຢູ່ໃນໝໍ້ຫັ້ນແຫຼະ. ນີ້ກໍສົດນ້ຳ. ໂອ້ຍ ພີ່ນ້ອງເອີຍ ອັນນີ້ແຫຼະເຂົາວ່ານະ ກໍມັນແຊບຫຼາຍ. ບາງເທື່ອ ມື້ໜຶ່ງເດືອນໜຶ່ງພີ່ນ້ອງ ເລື່ອງແຊບຂອງມັນນີ້ນະ. ອັນນີ້ກໍບໍ່ແມ່ນອັນນ່າ ໂຕຊີຟູດອີ່ຫຍັງເດີພີ່ນ້ອງ ມີແຕ່ຊີ້ນໝູ. ຊີ້ນໝູກໍເບິ່ງນີ້ນະ ອ່ອນໆ ຮ້ອນໆ. Oh my God. I'm fighting. I'm fighting that toothache. This is so good. I'm fighting that toothache, my guy. Oh my God. Ooh. You know how when you just slurp some kind of soup or whatever and it just burns your soul up? Well, my people, that's what it is. That's what absolutely it is. And I was about to stick the rice in there. You can't do that. You can't do that, my people, because the rice will fall in there. All you do is just get it in the spoon. Oh, Lord. Oh, my God. Look, today it's my daughter's birthday. Ambrielle, she's the youngest. And then it got Kalina. Ambrielle is supposed to be coming over here after today to get her Birthday present from Daddy. But they ain't got here yet, my people. They'll probably wait till after 5 o'clock or so like that. But then again, their mama don't like them being on social media anyway, so then that's the reason why I'm doing this first, you guys, because when they come, they're, like I said, their mama don't like them being on social media. So I apologize on that. It's the pork meat. Now, the pork, I marinated oyster sauce, salt and pepper, and garlic powder. I made this side hot with a little blended pepper. It's so good, it's making me sweat, my guys. Oh, oh, oh. You even got your spoon right here for all the vegetables. Absolutely. Absolutely good, my people. And the noodles, look at the noodles. Time to drop another batch in there. ບ່າວຟອກເຮັດອັນນ່າ ອັນນີ້ແມ່ນອັນນ່າ ບັນແຊວ ພີ່ນ້ອງ ເຫັນບໍ່? ບ່າວຟອກເຮັດມ້ຽນໃຫ້ອ້າຍຫົງ ວ່າອ້າຍຫົງລາວບໍ່ມັກກິນຈຸ່ມນະພີ່ນ້ອງ. So ບ່າວຟອກເຮັດອັນນ່າ ບັນແຊວມ້ຽນໃຫ້ລາວ ມັນມີຫົກແຜ່ນຢູ່ຫັ້ນນະ. ວ່າບ່າວຫົງລາວຕັ້ງບໍ່ມັກກິນຈຸ່ມນະພີ່ນ້ອງ. ໂອເຄ ຊິເອົາຕອນນີ້ນະ ກະດູກອັນນີ້ອອກມາ ມັນສຸກແລ້ວ ກະດູກນະ. ຂໍໂທດເດີພີ່ນ້ອງ. ລາວນະເຮັດໃຫ້ບ່າວຟອກເອືອບ ນີ້ຕອນ ສາມຕອນ ເບິ່ງຫັ້ນນະພີ່ນ້ອງ. ໂອ້ ໂອ້ ອ່ອນອີກ ອ່ອນອີກພີ່ນ້ອງ ບຶດດຽວ ອ່ອນລະ. ຕອນກະດູກເດີພີ່ນ້ອງ ກະດູກຂ້າງ ບ່າວຟອກສັບຕອນນ້ອຍໆ. Oh my God, my people. Oh my God. If I wasn't fighting all that toothache, ooh, it'd be a whole lot even better. ປັ້ນເຂົ້າ ໃສ່ອັນນ່າ ແກງ ອັນນີ້ຄືມັນນະ ພີ່ນ້ອງ ຜັກກາດເຫຼືອງ ບັກໂຊຍ ອັນນ່າ ຜັກບົວ ຜັກສະເນລີ ຖົ່ວງອກ ຜັກອັນນ່າ ຜັກບົ້ງ ເກັບເອົາມາແຕ່ສວນພີ່ນ້ອງ. I know I can't break that. That's the cotton. My teeth ain't strong enough to bite that yet. Oh my God. Every time. Now for the vegetables and noodles. Last bite, my people. There you have it. Your boy Frogman made ຈຸ່ມ today. ຈຸ່ມຊີ້ນໝູ ຂ້າງບ່າວຟອກຕັດເປັນຕອນນ້ອຍ. ບ່າວຟອກກໍຂອບໃຈເດີ ເບິດທຸກຄົນເບິດປະເທດມານະ ມາຊ່ອງບ່າວຟອກ ມາກິນນຳ ຈຸ່ມນຳບ່າວຟອກ. ຂອບໃຈເດີເບິດທຸກຄົນ. ຈິວໆ.